ສະບາຍດີ ສະບາຍດີທຸກຄົນເນາະ FC ຂອງກຸດລັກ. ມື້ນີ້ອາດຈະມາອະທິບາຍຕໍ່ກ່ຽວກັບການປະເມີນມູນຄ່າຫຸ້ນຈາກເງິນປັນຜົນ. ໃນມື້ວານນີ້ໄດ້ໄລຟ໌ໃຫ້ຟັງໄປຄ່າວໆແລ້ວ ກ່ຽວກັບເງິນປັນຜົນທີ່ເຮົາໄດ້ ແລ້ວເຮົາຈະປະເມີນມູນຄ່າຫຸ້ນແນວໃດເນາະ ແລ້ວເຮົາຊິຊື້ລາຄາປະມານເທົ່າໃດດີເນາະ. ມື້ນີ້ອາດຈະມາໄລຟ໌ຕໍ່ໃນຫົວຂໍ້ທີ່ຄ້າງກັນໄວ້ມື້ວານນີ້ເນາະ. ກ່ອນຈະໄປໂຕຫົວຂໍ້ມື້ວານນີ້ ອາດຂໍອະນຸຍາດເລີ່ມຄືນສິ່ງທີ່ເຮົາໄດ້ໄລຟ໌ໄປມື້ວານນີ້ໜ້ອຍໜຶ່ງເນາະ ຈັກໜ້ອຍໜຶ່ງ ເພາະວ່າເປັນພື້ນຖານໃຫ້ຄົນອື່ນທີ່ບໍ່ເຂົ້າໃຈ. ຄືຢູ່ໃນໄລຟ໌ໂຕຖ້ຽວກ່ອນນີ້ ອ້າຍໄດ້ສະເໜີໄປແລ້ວວ່າວິທີການວິເຄາະລາຄາຫຸ້ນ ວ່າມັນຄວນຈະເປັນລາຄາເທົ່າໃດເນາະ. ຈະໃຊ້ເວລາວິເຄາະປະມານ ເວົ້າໃຫ້ຟັງປະມານໜ້ອຍໜຶ່ງເນາະ ເພື່ອເປັນພື້ນຖານໃຫ້ກັບຄົນທີ່ບໍ່ທັນໄດ້ເຂົ້າມາຟັງເທື່ອ ເພາະບາງເທື່ອກໍຫາກໍມາຟັງຄັ້ງແລກເນາະ. ການປະເມີນມູນຄ່າຫຸ້ນນີ້ມີຫຼາຍແບບ. ຢູ່ໃນນີ້ເຂົາກໍມີວິທີການປະເມີນດ້ວຍຄ່າ ເອົາລາຄາທຽບໃສ່ book value per share ຫຼືຊິເອົາລາຄາທຽບໃສ່ກຳໄລຕໍ່ຫຸ້ນ ຫຼືຊິໄລ່ກະແສເງິນສົດຂອງກິດຈະການ. ຢູ່ໃນນີ້ເຮົາໄດ້ເວົ້າໄປແລ້ວສອງໂຕ ສາມໂຕ ກໍໂຕນີ້ໄດ້ເວົ້າແລ້ວ. ຢູ່ໃນກະແສເງິນສົດຂອງກິດຈະການນີ້ DCF ນີ້ມັນຈະມີເງິນປັນຜົນພ້ອມ ກໍຄືໄລ່ຈາກເງິນປັນຜົນ ເຮົາໄລ່ແນວໃດ ອາດຈະອະທິບາຍໄປແລ້ວໃນໄລຟ໌ກ່ອນ. ຖ້າໃຜບໍ່ທັນໄດ້ໄປຟັງໂຕໄລຟ໌ກ່ອນຫັ້ນ ກະເລື່ອນໆລົງໄປທາງລຸ່ມ ອາດຈະເຫັນເນາະວ່າໄລ່ dividend discount model ນີ້ໄລ່ແນວໃດ. ເຊິ່ງວ່າຖ້ຽວກ່ອນເຮົາກໍໄດ້ເວົ້າກັນໄປແລ້ວວ່າ dividend ທີ່ເຮົາໄດ້ ເຮົາໄລ່ແບບໃດເນາະ. ກໍຄືທັງໝົດແລ້ວ dividend ມັນຈະມີສາມແບບ. ແບບທີໜຶ່ງແມ່ນ dividend ທີ່ເຮົາໄດ້ ກໍຄືເງິນປັນຜົນທີ່ເຮົາໄດ້ສະໝ່ຳສະເໝີຕະຫຼອດໄປເລີຍ ເອີ້ນວ່າ zero growth model ເນາະ. ຕົວທີສອງແມ່ນມັນເຕີບໂຕສະໝ່ຳສະເໝີ ບາດນີ້ມີອັດຕາການເຕີບໂຕສະໝ່ຳສະເໝີ ຄື golden growth model. ຕົວທີສາມແມ່ນ ສອງຕົວນີ້ແມ່ນມີຫຼາຍແບບ ອາດຈະຂຶ້ນອາດຈະລົງ. ຕົວນີ້ແມ່ນນັກວິເຄາະເຂົາມັກໃຊ້ ໝວດທີສາມນີ້ເນາະ ເອີ້ນ multi stage DDM model. ເຊິ່ງວ່າມື້ນີ້ອາດຊິມາອະທິບາຍຕົວນີ້ໃຫ້ຟັງວ່າໄລ່ແນວໃດ. ຕົວກ່ອນມື້ວານນີ້ນີ້ ອ້າຍໄລ່ຕົວນີ້ໃຫ້ຟັງແລ້ວ ດຽວອ້າຍລືມຂຶ້ນເບິ່ງເດີ້. ກໍຄືວ່າເງິນປັນຜົນທີ່ເຮົາຈະໄດ້ ເຮົາຄາດຄະເນວ່າເຮົາຊິໄດ້. ໃນກໍລະນີນີ້ເງິນປັນຜົນຈະສະໝ່ຳສະເໝີໄປເລີຍເນາະ. ຍົກຕົວຢ່າງ ເຮົາຈະໄດ້ 712 ກີບ. ບາງຄົນຈະຖາມວ່າ 712 ກີບມາແຕ່ໃສ ອ້າຍພົງ? ແມ່ນອ້າຍເອົາຕົວຢ່າງຂອງ BCL ເຂົາຈ່າຍປີ 2017 ມາເນາະ. ອ້າຍລະສົມມຸດຖານວ່າປີໜ້າເຂົາກໍຊິຈ່າຍສ່ຳນີ້ຄືກັນ ແລະ ເຂົາຊິຈ່າຍສ່ຳນີ້ໄປຕະຫຼອດ. ແລ້ວເຮົາກໍມາຄິດເບິ່ງແລ້ວວ່າ ໂອເຄ ເຮົາຊິໄດ້ 712 ກີບນີ້ ເຂົາຊິຈ່າຍໃຫ້ເຮົາ ແຕ່ວ່າເຮົາເອງຢາກໄດ້ຈັກເປີເຊັນຜົນຕອບແທນ ມັນຂຶ້ນກັບສອງຈຸດນີ້. ຖ້າເຮົາຢາກໄດ້ຜົນຕອບແທນ 12 ເປີເຊັນ ເຮົາກໍຈະໄດ້ລາຄາຢູ່ປະມານ 5900. ສົມມຸດວ່າຜົນຕອບແທນເຮົາສູງຂຶ້ນ ເອົາປະມານ 15 ເປີເຊັນ ສົມມຸດວ່າ ລາຄາຕົວນີ້ມັນກໍຊິຕ່ຳເທົ່ານັ້ນ. ເພາະສະນັ້ນເວລາເຮົາຊື້ຫຸ້ນອັນໜຶ່ງ ຜົນຕອບແທນທີ່ເຮົາໄດ້ກໍຄື 712 ກີບ ແລະ ທຽບໃສ່ອັດຕາຜົນຕອບແທນທີ່ເຈົ້າຕ້ອງການເທົ່າໃດ ແລ້ວເຮົາຈະສາມາດກຳນົດລາຄາໄດ້. ໝາຍຄວາມວ່າຊື້ບໍ່ຄວນຈະກາຍ 4747 ກີບນີ້ ແລ້ວເຈົ້າຈະໄດ້ຜົນຕອບແທນ 15 ເປີເຊັນ. ບົນພື້ນຖານກໍລະນີເຂົາສົມມຸດກໍຄື dividend ນີ້ມັນຈະຕ້ອງເພີ່ມຂຶ້ນສະໝ່ຳສະເໝີໄປ ຂໍໂທດ dividend ຕົວນີ້ມັນຕ້ອງສ່ຳກັນຕະຫຼອດໄປເນາະ. ອັນນີ້ແມ່ນສູດທີ່ງ່າຍໆ ເວລາເຂົາໄລ່ ແຕ່ຄວາມຈິງແລ້ວນະ ມັນມີຄວາມສ່ຽງຢູ່ໃນຫັ້ນ ບໍ່ມີໃຜດອກສາມາດຮູ້ໄດ້ວ່າ dividend ຕົວນີ້ມັນຊິສ່ຳເກົ່າຕະຫຼອດບໍ່ ເປັນການສົມມຸດຖານໃນອະນາຄົດຊື່ໆ. ເຊິ່ງວ່າຕົວນີ້ຄວາມແມ່ນຍຳມັນກະອາດຈະບໍ່ສູງປານໃດ ແຕ່ກະຄາດຄະເນໄດ້ບາງສ່ວນ. ເວລາເຮົາຊິຊື້ຫຸ້ນຕົວໃດຕົວໜຶ່ງ ຖ້າເຂົາປະກາດວ່າຊິຈ່າຍປັນຜົນເທົ່ານັ້ນເທົ່ານີ້ກີບເດີ້ ເຮົາກໍມາຫານເອົາແຫຼະວ່າເຮົາຢາກໄດ້ຈັກເປີເຊັນ ແລ້ວເຮົາຍອມຮັບລາຄາເທົ່າໃດ. ຕົວຢ່າງບາງຄົນເຂົາຢາກໄດ້ 5 ເປີເຊັນ ຄືຢູ່ໄທ ເງິນຝາກເຂົາໜ້ອຍດຽວເນາະ ເຂົາອາດຈະມາຊື້ຫຸ້ນເຮົາ 5% ເຂົາກໍຍອມຮັບໄດ້ລາຄາ 14,000 ກີບ ຕົວຢ່າງວ່າ ຄືຢູ່ຕ່າງປະເທດເຂົາ ໂອ້ ຊື້ຢູ່ລາວເອົາ 8% ກໍພໍ ເພື່ອດອກເບ້ຍຕ່າງໆ ເພື່ອອັດຕາແລກປ່ຽນມັນເສຍໄປ ເຂົາກໍອາດຈະຊື້ປະມານ 8,900 ເພາະສະນັ້ນຫຸ້ນຕົວນັ້ນມັນກໍມີໂອກາດຂຶ້ນໄປໄດ້ຮອດພຸ້ນ ເພາະຕອນນີ້ຊື້ຂາຍກັນຢູ່ລາຄາ 5,700 ຕາມທີ່ອ້າຍເສີດເບິ່ງເນາະ ປະມານນີ້ເນາະ ເວລາເບິ່ງເງິນປັນຜົນໃນກໍລະນີທີ່ມັນບໍ່ມີການປ່ຽນແປງ ສ່ຳນີ້ໄປເລີຍ. ໂອເຄ ບາດນີ້ເຂົ້າປະເດັນຂອງເຮົາກໍຄື ຖ້າວ່າເງິນປັນຜົນຫາກເພີ່ມຂຶ້ນຕະຫຼອດເດ້ ອ້າຍພອງເນາະ ສົມມຸດຖານທີສອງ ກໍຄືວ່າ ຖ້າໂຕເງິນປັນຜົນນີ້ເພີ່ມຂຶ້ນຕະຫຼອດ ແລະ ມີອັດຕາເພີ່ມຂຶ້ນອັນໃດອັນໜຶ່ງເນາະ ຕົວຢ່າງວ່າເພີ່ມຂຶ້ນຈັກ 2% ເຮົາຊິເຮັດແນວໃດ ໄລ່ແນວໃດເນາະ ມັນຈະມີສູດຄິດໄລ່ເນາະ ຖ້າໃຜບໍ່ເຄີຍຮຽນເລກ ເຫັນສູດນີ້ຢ່າຕົກໃຈເທື່ອ ມັນເປັນພຽງແຕ່ສູດຄິດໄລ່ ຊິອະທິບາຍສູດນີ້ໃຫ້ຟັງ. ໂຕນີ້ໝາຍຄວາມວ່າເງິນປັນຜົນປີໜ້າ ເຮົາຊິໄດ້ເທົ່າໃດ ເຂົາເອີ້ນວ່າ D1 ນີ້ ແລະ ເງິນປັນຜົນປີທີສອງ ກໍ D1 ບວກໃສ່ອັດຕາເລັ່ງຂຶ້ນໄປ ກໍຄືມັນຊິໂກຣດຈັກເປີເຊັນ ປີຕໍ່ໄປກໍເປັນລັກສະນະນີ້ ປີທີສາມ ປີທີສີ່ໄປ ມັນກໍຈະເປັນທອດໆຕໍ່ໄປ ແລະ ຫານໃຫ້ຜົນຕອບແທນເຮົາທີ່ເຮົາຕ້ອງການ ຄື RI ສູດໂຕນີ້ບໍ່ຕ້ອງໄປຈື່ມັນດອກ ເຂົ້າໃຈວ່າມັນຈະໄລ່ແຕ່ລະປີ ປີທີໜຶ່ງ ປີທີສອງ ປີທີສາມ ແລ້ວກໍຍ້ອນຫຼັງ discount ມາເປັນມູນຄ່າປັດຈຸບັນ. ໂຕນີ້ຈະເວົ້າເລື່ອງວ່າ ເຂົາເອີ້ນວ່າມູນຄ່າເງິນຕາມເວລາ. ຖ້າຜູ້ໃດບໍ່ທັນໄດ້ຮຽນໂຕນີ້ເທື່ອ ດຽວອາດຊິໄລຟ໌ໃຫ້ຟັງສະເພາະກໍໄດ້ເນາະ ວ່າມູນຄ່າເງິນຕາມເວລານີ້ມັນຕ່າງກັນແນວໃດ. ເຖິງວ່າມັນຕ້ອງເຂົ້າໃຈໂຕນັ້ນກ່ອນ ຈັ່ງສາມາດເຂົ້າໃຈຄອນເຊັບໂຕນີ້ເນາະ. ໂອເຄ ເຮົາບໍ່ຕ້ອງຈື່ສູດຍາກຍາວ ເອົານຳໃຊ້ໃຫ້ມັນເປັນ. ສົມມຸດວ່າເຂົາເຈົ້າເວົ້າວ່າມັນຊິມີອັດຕາເພີ່ມຂຶ້ນ G ເປີເຊັນ ຕົວຢ່າງວ່າ dividend ປີນີ້ ປີໜ້າມັນຊິເພີ່ມຂຶ້ນ G ເປີເຊັນ ຕົວຢ່າງວ່າໃຫ້ G ເປັນອັດຕາສ່ວນ 1% 2% ກໍວ່າກັນໄປ ແຕ່ວ່າສະໝ່ຳສະເໝີໄປຕະຫຼອດ. ສູດຄິດໄລ່ມັນກໍຈະແມ່ນເອົາເງິນປັນຜົນປີທີ່ເຮົາຄາດຄະເນຕໍ່ໄປນີ້ ຫານໃຫ້ຜົນຕອບແທນທີ່ເຮົາຕ້ອງການ ລົບໃຫ້ອັດຕາການເຕີບໂຕຂອງມັນ. ນີ້ແມ່ນສູດເນາະ ເຂົ້າໃຈເນາະ? D ແມ່ນ dividend ປີຕໍ່ໄປ, G ແມ່ນອັດຕາການເພີ່ມຂຶ້ນຂອງ dividend ຫັ້ນ ມັນຊິເພີ່ມຂຶ້ນຈັກເປີເຊັນເມື່ອທຽບໃສ່ຕົວເກົ່າ ແລະ ຄ່າຕົວນີ້ຕ້ອງຄົງທີ່ຕະຫຼອດເນາະ. ແລະ R ນີ້ແມ່ນ return ຫຼືວ່າບາງຄົນເຂົາເອີ້ນ discount rate ກໍບໍ່ມີບັນຫາເນາະ ໝາຍຄວາມວ່າຜົນຕອບແທນທີ່ເຮົາຕ້ອງການນັ້ນລະ. ສູດມັນກໍເປັນຈັ່ງຊີ້ ໄລ່ອອກມາເທົ່າໃດກໍແມ່ນເທົ່ານັ້ນ ກໍເປັນການປະເມີນມູນຄ່າຫຸ້ນໃນກໍລະນີ golden growth ໝາຍຄວາມວ່າມີອັດຕາການເພີ່ມຂຶ້ນຄົງໂຕ ໂດຍເພີ່ມຂຶ້ນ G ເປີເຊັນເນາະ. ຈື່ສູດຕົວນີ້ ຖ້າບາງຄົນບໍ່ຈື່ນີ້ເຮັດແນວໃດ? ອາດຈະຕ້ອງໄດ້ໄປກັບໄປເບິ່ງ FVPV ອາດຊິສອນນຳຫຼັງຕື່ມກໍໄດ້ເນາະ ຄັນວ່າບໍ່ທັນເຂົ້າໃຈຄັກ. ອາດຄິດວ່າຄົນຮຽນເລີ່ມແລກ ຄືສະໄໝແຕ່ກີ້ອາດຮຽນເມື່ອ 6 ປີກ່ອນ ອາດກໍບໍ່ເຂົ້າໃຈຄືກັນດອກ ແຕ່ວ່າມາໃຊ້ມາຕະຫຼອດແລ້ວກໍມີວິທີການຈື່ແລ້ວກໍເຂົ້າໃຈເນາະ. ຍົກຕົວຢ່າງເນາະ ວັນນີ້ເນາະ ເພື່ອໃຫ້ມັນເຂົ້າໃຈຄັກກວ່າເກົ່າ. ສູດເມື່ອກີ້ເນາະ ມູນຄ່າທີ່ເຮົາຈະປະເມີນເທົ່າກັບ D1 ຫານໃຫ້ຜົນຕອບແທນທີ່ເຮົາຕ້ອງການ ລົບໃຫ້ອັດຕາການເພີ່ມຂຶ້ນຂອງ dividend ນັ້ນ. ສົມມຸດເຂົາຈະໃຫ້ມາດອກວ່າ ປີໜ້າຂ້ອຍຊິຈ່າຍເງິນປັນຜົນເທົ່ານັ້ນເທົ່ານີ້ກີບ ຫຼືວ່າອີກ 2-3 ເດືອນຊິຈ່າຍເງິນປັນຜົນເທົ່ານັ້ນເທົ່ານີ້ກີບ. ຍົກຕົວຢ່າງ ເຂົາຊິຈ່າຍ 612 ກີບຊະ ມັນເປັນຕົວເລກກົມໆ ຕົວເລກງ່າຍໆແດ່ 600-700 ເອົາຕົວເລກໃດກໍໄດ້ເນາະ ໃຫ້ມັນແທນເໝາະກັບຄວາມເປັນຈິງສຸດ ອາດຊິເອົາປະມານ 612 ກີບຊະ. ແລ້ວບັດນີ້ບອກວ່າ ຫຸ້ນຕົວນີ້ນີ້ຈ່າຍເງິນປັນຜົນທຸກໆປີເພີ່ມຂຶ້ນຕະຫຼອດ 2% ຍົກຕົວຢ່າງວ່າເນາະ ໝາຍຄວາມວ່າປີກາຍກັບປີນີ້ທຽບໃສ່ ມັນຊິເພີ່ມຂຶ້ນ 2% 2% ຕະຫຼອດໄປຕະຫຼອດ ແລະ ຜົນຕອບແທນທີ່ເຮົາຕ້ອງການ 12% ຕົວຢ່າງວ່າຊີ້ ເພາະວ່າຄິດວ່າ 12% ເຮົາພໍໃຈແລ້ວລະ ກໍແລ້ວແຕ່ຜູ້ຊິປ່ຽນຕົວເລກນີ້ເນາະ. ບັດນີ້ຜົນຕອບແທນ valuation ກໍເອົາສູດນີ້ຍັດໃສ່ໂລດ D1 ເອົາຕົວນີ້ມາຕັ້ງເນາະ ແລ້ວກໍຫານໃຫ້ R ລົບໃຫ້ G ເນາະ ກໍແມ່ນສູດນີ້ ເອົາ D1 ຕັ້ງເນາະ ຫານໃຫ້ວົງເລັບ R ລົບໃຫ້ G ກໍອອກມາເປັນຕົວນີ້ເລີຍ. ສຳຄັນບັດນີ້ ເວລາເຮົາຊິມາໃຊ້ ເພາະຕົວເລກອອກມານີ້ແມ່ນ 6,120 ເຮົາຕ້ອງການ12%ເນາະ ເຮົາຕ້ອງການຢູ່12% ເຮົາຕ້ອງຊື້ຫຸ້ນໂຕນີ້ຢູ່ໃນລາຄາຕ່ຳກວ່າ6,120ໃຫ້ໄດ້ ກໍຄື price ເຮົາຕ້ອງຕ່ຳກວ່າໂຕນີ້. ອັນນີ້ແມ່ນວິທີ ເຂົ້າໃຈເນາະ? ຍົກຕົວຢ່າງເດີ ສົມມຸດວ່າເຮົາຮູ້ວ່າປີໜ້າເຂົາຊິຈ່າຍ500 ກີບ ຕົວຢ່າງວ່າຊີ້ ອັດຕາການເພີ່ມຂຶ້ນມັນມີຕັ້ງແຕ່2% ເຮົາຕ້ອງໄດ້12% ເຮົາຊິຊື້ລາຄາເທົ່າໃດ? ປັບ ຕ້ອງບໍ່ເກີນ5,000 ກີບ. ເຂົ້າໃຈວ່າວິທີປັບໃຊ້ເນາະ ວິທີປັບໃຊ້ເດີ. ສົມມຸດວ່າຫຸ້ນໂຕນີ້ຈ່າຍເງິນປັນຜົນສູງແດ່ 700 ຕົວຢ່າງວ່າ ໂອເຄ ເຮົາຊິຈ່າຍເງິນ ເຮົາຢາກໄດ້ຜົນຕອບແທນ12% ມັນມີ growth 2%ຢູ່ແລ້ວ ເຮົາຄວນຈະຊື້ຫຸ້ນໂຕນີ້ບໍ່ເກີນລາຄາ7,000. ເຂົ້າໃຈບໍ່ບັດນີ້? ບັດນີ້ສົມມຸດວ່າອີກກໍລະນີໜຶ່ງເນາະ ຫຸ້ນໂຕນີ້ພັດອັດຕາເງິນຜົນເພີ່ມຂຶ້ນໜ້ອຍແທ້ ປີລະ1% ຕົວຢ່າງຊີ້ ເຮົາກໍຄວນຈະຊື້ຫຸ້ນໂຕນີ້ບໍ່ເກີນລາຄາ6,364 ກີບ ກໍຄືບໍ່ຄວນຈະກາຍ6,350 ແລ້ວແຕ່ໂຕນີ້ ມັນຂຶ້ນກັບວ່າຜົນຕອບແທນທີ່ເຮົາຕ້ອງການເທົ່າໃດ. ຄືບາງຄົນຕ້ອງການຜົນຕອບແທນສູງ15% ເອົາ 20ຊະ ເອົາເວີໆໜ້ອຍໜຶ່ງ ກໍບໍ່ຄວນກາຍ3,600 ຊື້ຕ່ຳເທົ່າໃດ ຜົນຕອບແທນເຮົາກໍຈະສູງເທົ່ານັ້ນ. ໂອເຄເນາະ ອັນນີ້ແມ່ນວິທີໄລ່. ບັດນີ້ຄັນວ່າ ອ້າຍພົງ ເຂົາບໍ່ບອກ D1 ມາ ແຕ່ເຂົາບອກແຕ່ growth ເຮັດແນວໃດ? ບໍ່ຮູ້ວ່າປີໜ້າເຂົາຊິຈ່າຍເງິນປັນຜົນເທົ່າໃດ ນ້ອງກໍບໍ່ຮູ້ ແຕ່ວ່າຮູ້ວ່າມັນໜ້າຈະເພີ່ມຂຶ້ນອັດຕາ1%. ໂອເຄ ບໍ່ຍາກ ແຕກສູດໂຕນີ້ກ່ອນ. D1 ເມື່ອກີ້ເນາະ ແມ່ນປີຕໍ່ໄປ ແຕ່ເຮົາຮູ້ຕິວ່າມັນຊິ growth ຈັກເປີເຊັນ ເຮົາກໍເອົາ D1 ບວກໃຫ້ອັດຕາການເພີ່ມໂຕຂອງມັນນີ້ ກໍຄູນກັບ D0. D0 ແມ່ນຫຍັງ? D0 ແມ່ນເງິນປັນຜົນທີ່ເຂົາຈ່າຍແລ້ວປີກາຍນີ້ ກໍຈະເປັນ D1 ຕົວເທິງນີ້ຈະເປັນ D1 ກໍເປັນ valuation ແບບດຽວ ປ່ຽນແຕ່ D1. ນຳທັນບໍ່? ຄັນນຳບໍ່ທັນ ຟັງວິດີໂອຄືນ. D1 ຈະເທົ່າກັບ D0 ຄູນໃຫ້ໜຶ່ງບວກໃຫ້ອັດຕາການເພີ່ມຂຶ້ນ ກໍຈະເປັນຕົວນີ້. D0 ແມ່ນຫຍັງ? D0 ແມ່ນເງິນປັນຜົນທີ່ເຂົາຈ່າຍງວດກ່ອນໜ້ານັ້ນ ທີ່ເຮົາຮູ້ມາແລ້ວລະ ເຮົາຮູ້ແລ້ວ. ກໍວິທີໄລ່ກໍມີຕັ້ງແຕ່ເອົາ D1 ນະ ເທົ່າກັບ D0 ແລ້ວກໍຄູນໃຫ້ G ອັດຕາການເພີ່ມ ກໍຈະອອກມາເປັນ D1. ຫຼັງຈາກນັ້ນກໍໃຊ້ສູດຕົວເກົ່າ ຕົວນີ້ເມື່ອກີ້ນີ້ຄືເກົ່າ ກໍຈະອອກມານີ້. ຍົກຕົວຢ່າງບາດນີ້ ປີກາຍເຂົາຈ່າຍ ເຮົາຮູ້ວ່າອັດຕາການເພີ່ມຂຶ້ນມັນ12% ຕົວຢ່າງມັນເນາະ ປີກາຍເຂົາຈ່າຍມີແຕ່100 ກີບນະ. ບາດນີ້ D1 ມັນກໍຕ່ຳ ລາຄາຕົວນີ້ເຮົາກໍບໍ່ຄວນຊື້ສູງ. ວິທີໄລ່ຄືກັນເນາະ ຕົວຢ່າງ ໂອ້ ເຂົາຈ່າຍມີແຕ່ ຍົກຕົວຢ່າງ BCL ຊະ ເມື່ອກີ້ 712 ກີບ ເຂົາຈ່າຍໄປລະເມື່ອກີ້ນີ້ 2017 ແລ້ວອັດຕາການເພີ່ມຂຶ້ນໃຫ້ປະມານ2%ຊະ ສົມມຸດວ່າເຮົາຄວນຈະຊື້ BCL ປະມານເທົ່າໃດ? ບໍ່ເກີນ7,200. ຖ້າວ່າມັນອັດຕາການເພີ່ມຂຶ້ນບໍ່ແບບນີ້ເດ້ ບໍ່ຄົງໂຕ ແລະ ຕະຫຼອດເດ້ ຕົວຢ່າງມັນເພີ່ມຂຶ້ນແຕ່1%ເດ້ ເຮົາກໍບໍ່ຄວນຈະຂາຍ6,500. ອັນນີ້ມັນແລ້ວແຕ່ປັດໄຈຕົວປ່ຽນ ຄືບາງຄົນໂລບແດ່ ເອົາ20%ບ່ອນນີ້ ເອົາຫຼາຍໆ ມັນກໍບໍ່ຄວນກາຍ3,700 ຈັ່ງຊີ້ນະ. ແຕ່ວ່າມັນກໍ20%ກໍຫຼາຍແລ້ວໃດ໋ເນາະ ຫຼາຍແລ້ວ ນອກຈາກໄປປ່ອຍສິນເຊື່ອທາງນອກ ໄປປ່ອຍອັນນັ້ນ ດອກເງິນດອກເງິນດາວນີ້ຈັ່ງຊິໄດ້ ແຕ່ເວລານັ້ນມັນກໍມີຄວາມສ່ຽງສູງເນາະ. ອ້າຍຄິດວ່າ12%ນີ້ກໍຢາກເໝາະສົມແລ້ວ. ເພາະສະນັ້ນຫຸ້ນນີ້ ເຮົາກໍຊື້ຫຸ້ນ BCL 6,500 ອ້າຍຄິດວ່າໃນມຸມມອງສ່ວນຕົວເນາະ ຖ້າ growth 0%ເລີຍ ບໍ່ມີຕໍ່ ກໍຢູ່5,900 ຫຸ້ນກໍຢູ່ປະມານ6,000 6,000ລົງມາ ໜ້າຈະຊື້ໄດ້ຢູ່ BCL ຄິດວ່າເນາະ. ແຕ່ເພື່ອຄວາມສ່ຽງ ບໍ່ໃຫ້ມີຄວາມສ່ຽງຫຼາຍ ກໍເອົາຜົນຕອບແທນສູງໄວ້ ເອົາຈັກປະມານ15% ກໍ4,700 ແຕ່ເປັນໄປໄດ້ຍາກເດ້ 4,700ນີ້ ມັນຫຼຸດລາຄາພາເຂົາເຈົ້າ. ເຮົາກໍອາດຈະໃຫ້ growth rate ໜ້ອຍໜຶ່ງ ເອົາຈັກ1% ກໍເຫຼືອກິນ5,100 ກໍຢູ່ລາວໆ5-6,000 ຊື້ໄດ້ຢູ່ເນາະ ຖືວ່າເປັນຫຸ້ນທີ່ໜ້າສົນໃຈ. ໂອເຄເນາະ ຕົວນີ້ແມ່ນການ ມື້ວານນີ້ເວົ້າເລື່ອງ dividend ບໍ່ມີການເພີ່ມຂຶ້ນ ບໍ່ມີ G ຂຶ້ນມາເນາະ ແລ້ວກໍທຳຊ້ຳກັນໝົດ. ມື້ນີ້ອ້າຍເວົ້າເລື່ອງວ່າມີການ growth ຈັກເປີເຊັນ ກໍຈະໃຊ້ສູດນີ້ ຈະໄລ່ valuation ໄລ່ valuation ອອກມາແລ້ວ ຕ້ອງມາປຽບທຽບວ່າເຮົາຄວນຈະຊື້ລາຄາທີ່ຕ່ຳກວ່າມັນ ເຮົາຈຶ່ງຈະໄດ້ຜົນຕອບແທນສູງຂຶ້ນ. ເຂົ້າໃຈເນາະ? ແລະ ສຳລັບໂຕທີສາມທີ່ວ່ານັກວິເຄາະເຂົາມັກໃຊ້ ອ້າຍຄິດວ່າຄັນຊິອະທິບາຍຕໍ່ໄປກະໜ້າຈະໄດ້ ແຕ່ວ່າສຳລັບພວກເຮົາຈະໄກໂຕ ໄກໂຕໂພດ ແລະ ໃຊ້ກະຊິບໍ່ຄ່ອຍຖືກດີ. ສ່ວນຫຼາຍຈະແມ່ນນັກວິເຄາະເຂົາເຈົ້າມັກໃຊ້ ເຊິ່ງວ່າເຮົາບໍ່ແມ່ນນັກວິເຄາະ ອ້າຍກໍບໍ່ແນະນຳໃຫ້ໃຊ້ວິທີນີ້ ມັນສະຫຼັບສັບສົນ. ໜຶ່ງ ຈະຕ້ອງໄປຮູ້ໄຊໂຄທຸລະກິດ 3 ປີ 5 ປີ ຄວນຈະໄດ້ກຳໄລເທົ່ານັ້ນເທົ່ານີ້ ຄວນມີການໂກຣດເທົ່ານັ້ນເທົ່ານີ້ ແລະ ອະນາຄົດເຈົ້າຄວນຈະຂາດທຶນ ຈັ່ງຊັ້ນຈັ່ງຊີ້. ເຊິ່ງວ່າເຮົາ ໂຕເລກພວກນັ້ນ ເຮົາຄາດຄະເນກໍບໍ່ຖືກແນ່ນອນແຫຼະ ມັນກໍບໍ່ແມ່ນວ່າຊິແມ່ນເປະ. ເພາະສະນັ້ນ ໂຕນີ້ມັນເປັນລັກສະນະແບບ 1 ບວກ 2 ສະຫຼັບກັນ ໝາຍຄວາມວ່າມັນຈະບໍ່ມີອັດຕາການເຕີບໂຕແນ່ນອນ. ໂຕນີ້ຊິຍົກຕົວຢ່າງຄ່າວໆໃຫ້ຟັງໜ້ອຍໜຶ່ງໃນວິດີໂອໜ້າ ແຕ່ວ່າບໍ່ແນະນຳໃຫ້ມາໃຊ້ໃນການປະເມີນເຮົາ ເພາະວ່າມັນປະເມີນໄປມັນກໍບໍ່ແມ່ນປານໃດເນາະ. ເວລາເຮົາປະເມີນແລ້ວ ດີທີ່ສຸດເນາະ ຕົວເລກທີ່ອອກມາໃຫ້ດິສເຄົາໜ້ອຍໜຶ່ງ ດິສເຄົາແດ່ ເພື່ອຄວາມສ່ຽງຂອງເຮົາ ວ່າອັນທີໜຶ່ງເນາະ ເຮົາຄາດຄະເນອາດຈະຜິດພາດ. ອັນທີສອງມາແລ້ວ ເຮົາຕ້ອງເຜື່ອໄວ້ ຕ່ຳເທົ່າໃດກໍແຮ່ງດີເດ້ເນາະ ເຮົາຊື້ລາຄາ ເຮົາຈັ່ງຊິໄດ້ກຳໄລ. ໂອເຄ ສຳລັບຕົວນັ້ນ ຕົວທີສາມນີ້ ຕິດໄວ້ເປັນໄລຟ໌ຕົວໜ້າ ອາດຈະ ຖ້າໃຜສົນໃຈຕົວ FVPV ອາດກໍຊິໄລຟ໌ໃຫ້ເບິ່ງອີກກໍໄດ້ເນາະ. ມີແຕ່ຄອມເມັນວ່າ ໂອເຄ ນ້ອງສົນໃຈຕົວນີ້ຕື່ມ ກໍບອກນຳຕື່ມ. ຄັນມັກວິດີໂອນີ້ກໍກົດແຊ ຖ້າມີປະໂຫຍດກໍກົດແຊໃຫ້ນຳ ເປັນກຳລັງໃຈໃຫ້ອ້າຍເນາະ. ບາງທີອ້າຍເຫັນພວກເຈົ້າກົດໄລ ກົດແຊ ມີວິວ ອ້າຍກໍຮູ້ສຶກດີໃຈເນາະ ແລ້ວກໍມີກຳລັງໃຈເຮັດໃຫ້ຕໍ່ ເພື່ອວ່າມັນເປັນຄວາມຮູ້ ແລ້ວກໍແບ່ງປັນຕໍ່ສັງຄົມນຳຄືກັນເນາະ. ໂອເຄ ສຳລັບວິດີໂອນີ້ຈົບພຽງເທົ່ານີ້ເນາະ. ສະບາຍດີ ບາຍບາຍ ບາຍບາຍເດີ. ຫາບ່ອນເອັນກ່ອນ.